ໃນວັນທີ 3 ທັນວານີ້ ທີ່ສຳນັກງານສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍນາງ ມາຕຣາ ອາເຣຍລາ ອາວີຣາ ກຳມະການກົມການເມືອງສູນກາງພັກ, ອຳນວຍການໃຫຍ່ສູນວິສະວະກຳກຳມະພັນ ແລະ ເຕັກໂນໂລຊີຊີວະພາບກູບາ ພ້ອມດ້ວຍຄະນະຜູ້ແທນຂັ້ນສູງພັກລັດກູບາ ທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ ລະຫວ່າງວັນທີ 1 ຫາ 3 ທັນວານີ້. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ຕີລາຄາສູງ ແລະ ສະແດງຄວາມຂອບໃຈຕໍ່ສະຫາຍນາງ ມານຕາ ອາຢາລາ ອາວີລາ ທີ່ເດີນທາງມາຢ້ຽມຢາມ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ພ້ອມທັງນຳເອົາຄຳຊົມເຊີຍອັນຈົບງາມ ແລະ ພອນໄຊອັນປະເສີດຂອງພັກລັດ ແລະ ປະຊາຊົນກູບາອ້າຍນ້ອງ ມາສູ່ການນຳພັກລັດ ແລະ ປະຊາຊົນລາວບັນດາເຜົ່າ ຖືເປັນກຳລັງໃຈທີ່ສຳຄັນ ແລະ ສະແດງໃຫ້ເຫັນເຖິງມູນເຊື້ອສາຍພົວພັນມິດຕະພາບລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ກູບາ ທີ່ມີມາແຕ່ດົນນານ. ພ້ອມນັ້ນຍັງໄດ້ຕີລາຄາສູງຕໍ່ການຮ່ວມມືໃນຫຼາຍຂົງເຂດວຽກງານໃນໄລຍະຜ່ານມາ ແລະ ໄດ້ແລກປ່ຽນຄຳຄິດເຫັນກ່ຽວກັບທິດທາງການຮ່ວມມືໃນຕໍ່ໜ້າ ເພື່ອເສີມຂະຫຍາຍສາຍພົວພັນມິດຕະພາບ ອັນເປັນມູນເຊື້ອລະຫວ່າງສອງປະເທດລາວ-ກູບາ ໃຫ້ນັບມື້ນັບເລິກເຊິ່ງ ແລະ ມີປະສິດທິຜົນຍິ່ງໆຂຶ້ນ. ໃນໂອກາດນີ້, ສະຫາຍນາງ ມານຕາ ອາຢາລາ ອາວີລາ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຖືເປັນກຽດຢ່າງຍິ່ງທີ່ໄດ້ຮັບມອບໝາຍໃຫ້ເປັນຜູ້ແທນຂັ້ນສູງຂອງພັກຄອມມູນິດກູບາ ມາຮ່ວມຊົມເຊີຍ ກໍຄືການນຳເອົາຄຳອວຍພອນຈາກການນຳສູງສຸດຂອງພັກລັດຕົນ ມາສູ່ພັກລັດ ແລະ ປະຊາຊົນລາວບັນດາເຜົ່າ ໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ພ້ອມນີ້ຍັງໄດ້ແຈ້ງໃຫ້ຊາບວ່າ ພັກ ແລະ ລັດ ແລະ ປະຊາຊົນກູບາ ຍາມໃດກໍຕີລາຄາສູງຕໍ່ສາຍພົວພັນ ແລະ ການຮ່ວມມືອັນດີງາມລະຫວ່າງກູບາ ແລະ ລາວ, ກໍຄືລະຫວ່າງພັກຄອມມູນິດກູບາ ແລະ ພັກປະຊາຊົນປະຕິວັດລາວ ທີ່ນັບມື້ນັບໄດ້ຮັບການເສີມຂະຫຍາຍ ແລະ ແໜ້ນແຟ້ນຍິ່ງຂຶ້ນ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ສາຍພົວພັນຮ່ວມມືອັນເປັນມູນເຊື້ອດີງາມລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດກູບາ-ລາວ ຈະສືບຕໍ່ໄດ້ຮັບການຮັດແໜ້ນ ແລະ ຂະຫຍາຍຕົວຍິ່ງຂຶ້ນ ເພື່ອຜົນປະໂຫຍດມາສູ່ປະຊາຊົນສອງຊາດກູບາ-ລາວ, ກໍຄືເພື່ອພາລະກິດແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມືໃນພາກພື້ນ ແລະ ໃນໂລກ.